ຖືວ່າເປັນຂ່າວດີສຳລັບນັກອອກແບບເສື້ອຜ້າອາພອນລາວໃນຕອນນີ້, ເນື່ອງຈາກວ່າທາງໂຄງການສົ່ງເສີມການອອກແບບໜຸ່ມນ້ອຍຂອງລາວ ຫຼື Lao Fashion Week 2014 ໄດ້ເປີດໂອກາດໃຫ້ນັກອອກແບບຜູ້ໜຸ່ມນ້ອຍທັງຍິງທັງຊາຍ ສົ່ງຜົນງານຂອງຕົວເອງເຂົ້າປະກວດ ເພື່ອຮັບທຶນການສຶກສາໄປສຶກສາຕໍ່ທີ່ສະຖາບັນການອອກແບບທີ່ມີຊື່ສຽງຢູ່ນະຄອນຫຼວງປາຣີ ປະເທດຝຣັ່ງ. ເຈົ້າກໍສົນໃຈກັບງານອັນນີ້ ແລະ ໃນງານນີ້ນະ ພວກເຮົາໄດ້ ໂຄງການສົ່ງເສີມການອອກແບບໜຸ່ມນ້ອຍຂອງລາວ ຫຼື Lao Fashion Week 2014 ມີຂຶ້ນກໍເພື່ອແນໃສ່ສົ່ງເສີມໃຫ້ບັນດາໄວໜຸ່ມລາວໃນທົ່ວປະເທດ ຜູ້ທີ່ມີພອນສະຫວັນ ແລະ ຄວາມສາມາດໃນການອອກແບບອາພອນ ໃຫ້ມີໂອກາດພັດທະນາຄວາມຮູ້, ວິຊາຊີບ, ກ້າວສູ່ລະດັບສາກົນ. ຜົນງານສົ່ງເຂົ້າປະກວດອອກແບບອາພອນຄັ້ງນີ້ ພາຍໃຕ້ຫົວຂໍ້ ທັນສະໄໝ ແຕ່ແຝງດ້ວຍກິ່ນອາຍຄວາມເປັນລາວ. ທ່ານຈະແມ່ນວ່າອອກແບບທັນສະໄໝ ແຕ່ວ່າມີກິ່ນອາຍຂອງຄວາມເປັນລາວ. ທ່ານນາງ ປານີ ໄຊຍະວົງ ຜູ້ອຳນວຍການບໍລິຫານ Lao Fashion Week ກ່າວວ່າ ການຈັດງານປະກວດໃນຄັ້ງນີ້ ກໍເພື່ອສືບຕໍ່ເປົ້າໝາຍ ແລະ ຜົນສຳເລັດຂອງ Lao Fashion Week 2014 ທີ່ໄດ້ຈັດຂຶ້ນດ້ວຍຄວາມສຳເລັດຜົນ ໃນວັນທີ 5 ຫາວັນທີ 7 ເດືອນມີນາ ປີ 2014 ໂດຍມີເປົ້າໝາຍສົ່ງເສີມບັນດາວຽກງານຂອງຂະແໜງການອອກແບບ ແລະ ແຟຊັ່ນຂອງລາວ, ພ້ອມທັງແນໃສ່ຊຸກຍູ້ສົ່ງເສີມສ້າງເວທີໃຫ້ບັນດາໄວໜຸ່ມລາວທີ່ມີພອນສະຫວັນ ແລະ ມີຄວາມສາມາດໃນການອອກແບບອາພອນ ໃຫ້ມີໂອກາດໄດ້ພັດທະນາ ແລະ ກ້າວເຂົ້າສູ່ເວທີສາກົນ. We believe that fashion, professional textile industry, that this is an important contribution both to the cultural future of Laos and to the economic future of Laos. Laos is such a country rich of traditional culture, especially when it comes to design, textile, fabric, silk. And it's very important to preserve these traditions. But it's also very important to use these traditions and put them in an international modern frame. ຜູ້ຈັດງານຍັງໄດ້ກ່າວຕື່ມວ່າ Fashion Week ລາວ ຈະຈັດການປະກວດການແຂ່ງຂັນອອກແບບອາພອນປະຈຳປີ 2014 ເພື່ອຄັດເລືອກເອົາຜູ້ຊະນະເລີດທີ່ເປັນໄວໜຸ່ມລາວ ທີ່ມີພອນສະຫວັນ ແລະ ຄວາມສາມາດອັນໂດດເດັ່ນໃນການອອກແບບ ເພື່ອໄປສຶກສາດ້ານການອອກແບບອາພອນ ທີ່ສະຖາບັນການອອກແບບທີ່ມີຊື່ສຽງຂອງຝຣັ່ງ ESMOD ທີ່ມະຫານະຄອນປາຣີ. ສະນັ້ນຈຶ່ງຂໍເຊີນຊວນໄວໜຸ່ມລາວທັງຍິງ ແລະ ຊາຍ ສົ່ງຜົນງານການອອກແບບອາພອນ ເຂົ້າຮ່ວມປະກວດການແຂ່ງຂັນອອກແບບອາພອນປະຈຳປີ 2014. ໂຄງການສົ່ງເສີມການອອກແບບໜຸ່ມນ້ອຍຂອງລາວ ຫຼື Fashion Week 2014 ນີ້ ເພື່ອສະແດງເຖິງສັກກະຍະພາບຂອງວົງການແຟຊັ່ນ ແລະ ການອອກແບບຂອງລາວໃນລະດັບສາກົນ, ຊຸກຍູ້ສົ່ງເສີມນັກອອກແບບ ແລະ ຊື້ສິນຄ້າການອອກແບບຂອງລາວ, ຊຸກຍູ້ສົ່ງເສີມວຽກງານອອກແບບ ແລະ ແຟຊັ່ນໃນລາວ, ສ້າງເວທີໃຫ້ນັກອອກແບບ ແລະ ເຈົ້າຂອງສື່ສິນຄ້າການອອກແບບຂອງລາວ ໄດ້ພົບກັບຕະຫຼາດສາກົນ, ສົ່ງເສີມແຜ່ນແພຂອງລາວ ແລະ ອຸດສາຫະກຳດ້ານແຜ່ນແພລາວ ໄດ້ເປັນທີ່ຮັບຮູ້ ແລະ ນິຍົມຊົມຊອບຢ່າງກວ້າງຂວາງໃນລະດັບສາກົນ. ລາຍການຮູ້ຈັກອາຊຽນ ຫຼື Know ASEAN ອອກອາກາດທຸກໆວັນເສົາ ເລີ່ມແຕ່ເວລາ 7 ໂມງ 35 ນາທີ ຫຼັງຂ່າວພາກພາສາອັງກິດໃນຕອນເຊົ້າ. ສ່ວນໃນພາກຄ່ຳເລີ່ມເວລາ 21 ໂມງ 25 ນາທີ. ລາຍການນີ້ມີຂຶ້ນກໍເພື່ອເປັນອີກແຫຼ່ງຂໍ້ມູນຂ່າວສານໜຶ່ງ ເພື່ອໃຫ້ທ່ານຜູ້ຊົມໄດ້ຮັບຊາບກ່ຽວກັບການເຄື່ອນໄຫວທີ່ປິ່ນອ້ອມຂອງບັນດາປະເທດສະມາຊິກທັງ 10 ແລະ ຄູ່ຮ່ວມເຈລະຈາ. ຮູ້ຈັກອາຊຽນຈຶ່ງປຽບເໝືອນຄ້າຍຄືກັບປະຕູບານໜຶ່ງທີ່ເປີດໃຫ້ທ່ານຜູ້ຊົມໄດ້ເບິ່ງເຫັນໂອກາດທີ່ຈະເຮັດໃຫ້ພວກເຮົາໄດ້ຮູ້ເທົ່າທັນ ແລະ ພ້ອມທີ່ຈະຮັບມືກັບການປ່ຽນແປງໃນອະນາຄົດ, ຍ້ອນວ່າປະຊາຄົມອາຊຽນແມ່ນເລື່ອງຂອງພວກເຮົາໝົດທຸກຄົນ. ທ່ານສາມາດສົ່ງຄຳຄິດຄຳເຫັນ ແລະ ຂໍ້ສະເໜີແນະມາຍັງທີມຂ່າວພວກເຮົາໄດ້ຕາມທີ່ຢູ່ດັ່ງລຸ່ມນີ້. ຂອບໃຈທຸກກຳລັງໃຈຈາກທ່ານຜູ້ຊົມທາງບ້ານທີ່ໄດ້ສົ່ງເຖິງທີມຂ່າວພວກເຮົາ ໂດຍທາງໂທລະສັບ, SMS, ອີເມວ ແລະ ເຟສບຸກ. ຂ້າພະເຈົ້າ ຫຸມແພງ ວິໄລພອນ ພ້ອມທີມຂ່າວ ຂໍລາທ່ານຜູ້ຊົມໄປກ່ອນ. ຂໍອວຍພອນໃຫ້ທຸກທ່ານຈົ່ງມີວັນພັກຜ່ອນທີ່ຜ່ອນຄາຍ, ໂຊກດີ. ພົບກັນໃໝ່ໃນວັນເສົາໜ້າ.